Inti Explorer EP ນີ້ ພວກເຮົາຈະພາທ່ານໄປສຳຜັດຖ້ຳລອດເຊບັ້ງໄຟ, ຖ້ຳທີ່ຫຼາຍຄົນອາດເຄີຍໄດ້ຍິນ, ຖ້ຳທີ່ມີຄວາມອະລັງການທີ່ສຸດແຫ່ງໜຶ່ງຂອງປະເທດລາວ, ຖ້ຳທີ່ມີທັງຄວາມໃຫຍ່, ຄວາມສູງ, ຄວາມກວ້າງ, ຄວາມອຸດົມສົມບູນຂອງລະບົບນິເວດ, ຫີນຍ້ອຍ, ຫີນງອກ, ເບິ່ງກໍຮູ້ວ່າຜ່ານໄລຍະເວລາຫຼາຍລ້ານປີ. ຖ້ຳທີ່ມີນ້ຳໃສຂອງແມ່ນ້ຳເຊບັ້ງໄຟໄຫຼຊອດ, ທີ່ມີທັງແກ້ງ, ທັງຕາດ, ທັງບໍລິເວນໜ້າຖ້ຳ, ໃນຖ້ຳ, ຄ້າຍໆກັບດ່ານທົດສອບນັກສຳຫຼວດ ໃຫ້ກາຍເປັນເລື່ອງເລົ່າທີ່ໜ້າຕື່ນເຕັ້ນ ແລະ ແນ່ນອນຮູ້ສຶກພູມໃຈຫຼັງຈາກພິຊິດ. ແຕ່ EP ນີ້ ພວກເຮົາຈະພາໄປສຳຫຼວດນ້ຳເຊບັ້ງໄຟອີກຟາກໜຶ່ງຂອງຖ້ຳ ທີ່ພວກເຮົາຕ້ອງເດີນທາງໄປອີກຄົນລະຟາກດ້ວຍການຍ່າງ ບວກກັບການກະກຽມອຸປະກອນແຄມປິງ, ເຮືອຢາງສຳລັບລ່ອງແກ່ງ, ອາຫານການກິນ, ເຊິ່ງໃຫ້ໝັ້ນໃຈວ່າມັນພຽງພໍສຳລັບ 3 ວັນ 3 ຄືນ, ເຊິ່ງແນ່ນອນເປັນການກະກຽມທີ່ຕ້ອງກຽມພ້ອມ ນຳພາໂດຍອ້າຍບຸນ, ທີມງານທີ່ມີປະສົບການທີ່ສຸດຄົນໜຶ່ງໃນການລ່ອງເຮືອ. ສຳລັບທຣິບນີ້ແມ່ນທຣິບພິເສດ ເພາະພວກເຮົາມີທີມງານ Go Win Gone ຢູທູບເບີຊື່ດັງສາຍທ່ອງທ່ຽວເອົາດໍຈາກປະເທດໄທ ເປັນແຂກຮ່ວມເດີນທາງ, ເຊິ່ງໃນນັ້ນແນ່ນອນມີຄຸນເຕ້ຍ, ຄຸນອິວ, ດີເຈຊື່ດັງສອນດາລາ, ຄຸນໜຸ່ມ ທີ່ຈະຮ່ວມຜະຈົນໄພໃນຄັ້ງນີ້. ການເດີນທາງມັນເລີ່ມຕົ້ນຈາກເມືອງທ່າແຂກ, ເດີນທາງຜ່ານເມືອງຍົມມະລາດ, ຕັດອອກມະຫາໄຊ ປະມານ 150 ກິໂລແມັດ, ເຊິ່ງເຖິງຈຸດດັ່ງກ່າວ, ຫຼັງຈາກນັ້ນກໍເລີ່ມຕົ້ນການຍ່າງປະມານ 7 ຫຼັກ ເພື່ອເຖິງຈຸດໝາຍແຄມປິງມື້ທຳອິດຂອງພວກເຮົາ. ມາກໍຮອດຈຸດແຄມປິງລະ. ຍ່າງມານີ້ຮູ້ສຶກວ່າສ່ວນໃຫຍ່ຊິເປັນທາງລົດແຕັກໆເນາະ, ກໍເປັນບໍ່ປ່າປານໃດເນາະ, ຢູ່ໃນເຂດອຸທະຍານຢູ່ ແຕ່ວ່າກໍຮູ້ສຶກວ່າຍ່າງຢູ່ທາງລົດແຕັກໆ, ວິວກໍໂອເຄ ອະລັງການບາງຈຸດເນາະ, ແຕ່ມາຮອດຈຸດນີ້ແລ້ວ ມີຄວາມຮູ້ສຶກວ່າເຮົາເຂົ້າມາໃນປ່າ ປ່າດົງດິບລະ, ເລີ່ມມີຄວາມຂັງເກີດຂຶ້ນມາລະ. ດຽວເຮົາຊິພາຍ່າງໄປຫາຈຸດແຄມປິງ. ເພິ່ນຂຽນຊະນີ້ວ່າ ປ່າສະຫງວນແຫ່ງຊາດຫີນໜາມໜໍ່ CUZ. ມາຮອດລະ ຕັ້ງແຕ່ທຳອິດ ນ້ຳຫຼາຍເນາະ. ຕ້ອງຍອມຮັບວ່າບັນຍາກາດການແຄມປິງຈຸດຕັ້ງແຄມຂອງພວກເຮົາ ແມ່ນມີບັນຍາກາດທີ່ສຸດຍອດເລີຍ. ບໍ່ວ່າຈະແມ່ນທ້ອງຟ້າຕົ້ນເດືອນ 2 ທີ່ເຕັມໄປດ້ວຍດາວ, ອາກາດກໍຖືວ່າພໍດີ, ບໍ່ໜາວເກີນຂອບເຂດ. ແຕ່ອີກຈຸດໜຶ່ງທີ່ໄຮໄລແມ່ນບັນຍາກາດຕອນເຊົ້າໆ ທີ່ມີນ້ຳໝອກລະເຫີຍຂຶ້ນຕາມແມ່ນ້ຳ ແລະ ທີມງານພວກເຮົາໂຊກດີກັບບັນຍາກາດຂອງທ້ອງຟ້າທີ່ປອດໂປ່ງ. ຕ້ອງຍອມຮັບວ່າແມ່ນ້ຳເຊບັ້ງໄຟເປັນນ້ຳໜຶ່ງທີ່ມີຄວາມບໍລິສຸດ, ໃສສະອາດ, ຫຼຽວຈົນເຫັນພື້ນ, ມີແກ້ງ, ມີອຸປະສັກຕ່າງໆ ເຊິ່ງເບິ່ງຄ່ອນຂ້າງເປັນຕາຢ້ານ, ແຕ່ດ້ວຍທີມງານທີ່ເປັນມືອາຊີບຂອງພວກເຮົາ ເຮັດໃຫ້ພວກເຮົາຜ່ານຜ່າໄປ, ເຖິງວ່າຈະບໍ່ສະບາຍ, ແຕ່ທຸກຄົນກໍຜ່ານຜ່າໄປດ້ວຍຄວາມປອດໄພ. ແຕ່ທີ່ແນ່ໆ ບັນຍາກາດຂອງການລ່ອງເຮືອ, ທຳມະຊາດ, ທ້ອງຟ້າ, ມັນເປັນອັນໃດອັນໜຶ່ງທີ່ພິເສດຫຼາຍ. ນີ້ແມ່ນການລ່ອງເຮືອທີ່ດີທີ່ສຸດລາຍການໜຶ່ງທີ່ຂ້າພະເຈົ້າເຄີຍປະສົບການຜ່ານມາ. ຕ້ອງຍອມຮັບວ່າເປັນສາຍນ້ຳທີ່ມີຄວາມສວຍງາມ ແລະ ອຸດົມສົມບູນ. ຂ້າພະເຈົ້າທັງພາຍເຮືອ ແລະ ກໍທັງຄິດໃນໃຈວ່າ ພວກເຮົາຈະເຮັດແນວໃດເພື່ອຮັກສາສາຍນ້ຳແຫ່ງນີ້ໃຫ້ມັນຄົງຄວາມງາມຢູ່ຈົນຊົ່ວລູກຊົ່ວຫຼານ. ຈຸດທີ່ຂ້າພະເຈົ້າໝັ້ນໃຈຢ່າງໜຶ່ງ ກໍຄືເຂດດັ່ງກ່າວນີ້ຈະໄດ້ຖືກຮັບຮອງໃຫ້ເປັນມໍລະດົກໂລກທາງດ້ານທຳມະຊາດ ແລະ ແນ່ນອນ ຖ້າມື້ໃດຖືກຮັບຮອງ, ການຄຸ້ມຄອງ, ການປົກປັກຮັກສາ ຈະຖືກອະນຸລັກດ້ວຍຄວາມຈິງຈັງ. ຂ້າພະເຈົ້າໄດ້ວາງແຜນໄວ້ລຽບລ້ອຍແລ້ວ, ເດືອນ 10 ໃນໄລຍະທີ່ມີນ້ຳຫຼາຍ, ພວກເຮົາຈະກັບມາທົດສອບຄວາມທ້າທາຍຂອງແມ່ນ້ຳດັ່ງກ່າວນີ້.